ບໍ່ໄດ້ ຢາກຂຶ້ນເຮືອນພໍ່ແມ່. ໂອ້ ພໍ່ແມ່ເຈັບໄຂ້ກໍໄຫ້ຢູ່ຕາລາງແຫຼະ. ໂອ້ ແບບເຈົ້າບໍ່ໄດ້ມີຂຶ້ນເຮືອນບໍ່ໄດ້ບໍ່? ໂດຍ ເພາະວ່າຍັງບໍ່ໄດ້ເສຍຮີດເນາະ. ບໍ່ໄດ້ເສຍຮີດກໍຢາກແກ່ໄດ້ໝູໂຕໜຶ່ງ ໄດ້ໄກ່ໂຕໜຶ່ງ ກໍຈຳຮີດ ແປງຍັງບໍ່ທັນແປງ ແລະຂຶ້ນໄດ້ເຮືອນກໍ ອັນເຈົ້າແຕ່ງກັນຮຽບຮ້ອຍແລ້ວບໍ່ກັບພໍ່ນ້ອງ? ຢູ່ນຳກັນຊື່ໆບໍ່? ໂດຍ. ໂອ້ ມີໝູໂຕໜຶ່ງ ໄກ່ໂຕໜຶ່ງ ກໍຂຶ້ນໄດ້ເຮືອນພໍ່ແມ່. ຍັງບໍ່ທັນໄດ້ກະ ແມ່ພໍ່ເຈັບໄຂ້ກະ ແບບຢູ່ຕາລາງຊື່ໆແຫຼະ ຂຶ້ນບໍ່ໄດ້. ໂອ້ ແບບອັນດຽວກັນກັບນ້ອງ ອັນວ່ານ້ອງອອນຢູ່ບ້ານສະແລວ ພີ່ນ້ອງເອີຍເນາະ. ເພິ່ນໄປຢູ່ນຳລູກນຳຜົວຊື່ໆ ຍັງບໍ່ທັນໄດ້ແຕ່ງເນາະ. ໂດຍ. ແລ້ວກະເວລາຊິເມືອຢ້ຽມພໍ່ແມ່ເນາະ ກະບໍ່ໄດ້ຂຶ້ນເຮືອນບໍ່ໄດ້ເນາະ. ໂດຍ ຢູ່ຕາລາງ. ຄັນມານອນ ຄັນບໍ່ໄດ້ເຮືອນນີ້ກະໄປນອນຢູ່ເຮືອນນ້າສາວ. ນອນເຮືອນນຳແມ່ບໍ່ໄດ້. ໂດຍ ບໍ່ໄດ້. ໂອ້ຍເນາະ ພີ່ນ້ອງເນາະ ເປັນອີກຄອບຄົວໜຶ່ງຊະແລ້ວນີ້ຊະ ພີ່ນ້ອງເອີຍ. ເອົາອອກນອກ. ຕາຈັບນີ້ເດ້ ຈັບຢູ່ໃນ ໂອ້ ມັນຄວາຍເບິດລະພີ່ນ້ອງເອີຍເນາະ ເຮືອນລາວກະ ອັນນີ້ຕະລີບໍ່ ຍັງບໍ່ ແລ້ວຕາຖວງໄດ້ບໍ່ ເປັນຫຍັງທີ່ເຮົາ ຕຳພີ່ນ້ອງເອີຍ ມັນກະຢາກຮ້ອນແດ່ ໄມ້ຢາງບົງບໍ່? ແມ່ນແຫຼະ. ອໍ ໄມ້ກໍບໍ່ມີແຖວນີ້ ໂອ້ຍ ບໍ່ມີ ເຂົາບຸກກວນໝົດ ເນາະ ມີແຕ່ມອດກິນ ມອດກິນ ມີແຕ່ເກົ່າ ແຕ່ເຮົາມາຕັ້ງຫຼາຍຢູ່ໄມ້ນີ້ ມັນກໍເຮັດສວນມັນ ສວນມັນໝົດ ມັນເຮັດສວນຫຼຸດ ເຮັດອັນແປງເປັນທີ່ດິນປູກຝັງເບິດແຫຼະເນາະ. ແມ່ນແຫຼະ. ມັນກໍເລີຍບໍ່ມີໄມ້ພີ່ນ້ອງ ບໍ່ມີໄມ້ເລີຍ. ເຮັດຫຍັງກໍບໍ່ໄດ້. ມັນເປັນດິນດອນຂອງພວກນາຍທຶນ ນາຍອັນນັ້ນ ເຮັດສວນເຮັດໄຮ່ເບິດແຫຼະ. ແມ່ນແຫຼະ ເນາະ ລຳບາກ. ທິໂທ ພີ່ນ້ອງເອີຍເນາະ ຕັດພາບມາບັດທີນີ້ແປນເອີດເຕີດເນາະ ບ້ານເຮືອນຊານຂອງນ້ອງໃຈດີເນາະ ທາງຜູ້ເປັນພໍ່ກັບລຸງປ້າອາວອາເພິ່ນໄດ້ລວມແຮງລວມໃຈກັນພີ່ນ້ອງເອີຍເນາະ. ອໍ ຊັ້ນລະວ່າເນາະ ພີ່ນ້ອງເນາະ ປຸກເຮືອນສ້າງຊານ ໝ່ອງພັກພິງອາໄສແໜ້ນໜາບາດນີ້ພີ່ນ້ອງເອີຍເນາະ. ອໍ ສະບາຍດີ ສະບາຍດີ ສະບາຍດີ. ໂອ້ ລວດເລັວວ່ອງໄວແທ້ນີ້ເນາະ. ແຕ່ເຊົ້ານີ້ ແຕ່ເຊົ້ານີ້ເຫັນ ມາມື້ວານນີ້ຄືຍັງບໍ່ໄດ້ເຫັນມ້າງພີ່ນ້ອງເນາະ. ໂດຍ. ຮຽບຮ້ອຍເບິດແລ້ວ. ໂອ້ ພີ່ນ້ອງເອີຍເນາະ ອ່ະເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ. ພໍ້ກັນມື້ນີ້ມາອັບເດດບ້ານຂອງນ້ອງໃຈດີເພິ່ນພີ່ນ້ອງເອີຍເນາະ. ກະ ທາງບ່າວຈັນກຳລັງຊິພາອາຈານເພິ່ນລົງໄປຊື້ຜ້າກະຈາດໃຫ້. ເຈົ້າ. ຜ້າກະຈາດຢູ່ພຸ້ນແຫຼະ ບ້ານເມືອງແສນພຸ້ນ. ເຈົ້າ ເຈົ້າ. ຢູ່ທາງອັນເຂົ້າບ້ານເຈົ້າພຸ້ນແຫຼະ. ເຈົ້າ. ເນາະ. ເຈົ້າ. ຢູ່ແຖວນີ້ບໍ່ມີເນາະອ້າຍເນາະ. ແມ່ນແຫຼະ. ປະມານວ່າຈັກແຜ່ນ? ປະມານວ່າແປດແຜ່ນນະ ເຈັດແຜ່ນແທນ. ເອົາມາ ແຜ່ນນະ ເອົາມາຈັກ 10 ໂລດເນາະ. ເຈົ້າ. ມາເຜື່ອໄວ້ເນາະ. ພີ່ນ້ອງເອີຍ ເອົາຫຍັງສູ່ໝູ່ສູ່ພວກກິນນີ້? ເຈົ້າ. ເພິ່ນມາມ້າງຊ່ອຍນີ້ ບໍ່ໄດ້ກິນຫຍັງ ບໍ່ໄດ້ ຍິນວ່າເອົາໄກ່ເອົາຫຍັງເຮັດສູ່ກິນ ເພິ່ນກິນ. ມີແຕ່ເຂົາມາຮັບຕ້ອນ ຕຳ ແຕງໂມ ແນວຢູ່ແນວກິນ ເຂົ້າຕົ້ມເຂົ້າໜົມເດັກນ້ອຍເນາະ. ເຈົ້າ. ໂອ້ ພີ່ນ້ອງເອີຍ ໂອ້ ຄັກແລ້ວບາດນີ້ ແໜ້ນໜາບາດນີ້. ອັນນີ້ກໍເອົາໃສ່ໃໝ່ເບິດເລີຍນີ້. ນັ້ນແຫຼະ. ພໍຢູ່ບໍ່ອັນນີ້ ຜ້າໄມ້ກະພາກ? ຍັງຢູ່ ຍັງຊາມ. ຍັງບໍ່ທັນໄດ້ອັນຜ້າໃໝ່. ພີ່ນ້ອງເອີຍເນາະ ຄັກໆໆ ບາດນີ້ ເອົາ ລຸ້ນກັນພີ່ນ້ອງເອີຍ. ມີແຕ່ອັນເພິ່ນຊິເຮັດອັນທາງເຂົ້າຈັກທາງບາດນີ້ ເຮັດຄືເກົ່າບໍ່? ເອີ ແມ່ນແຫຼະ ຄືເກົ່າ. ໝ່ອງນີ້ອັນໜຶ່ງ ອັນນັ້ນອັນໜຶ່ງ. ແມ່ນແຫຼະ. ແຕ່ວ່າຈົ່ງອັນນະ ປ່ອງຍົງປ່ອງຢ້ຽມນີ້ເດີ. ຢ້ານມັນຮ້ອນເດ້ນີ້ ພີ່ນ້ອງເອີຍເນາະ. ເຈົ້າ. ຮ້ອນເດືອນ 4 ເດືອນ 5 ສັກໜ້ອຍນີ້ ໂອ້ ບໍ່ເວົ້າແລ້ວຫັ້ນເນາະ. ຖ້າອາຈານເພິ່ນບໍ່ມີລົດ ພີ່ນ້ອງເອີຍ ເພິ່ນວ່າຊິໃຫ້ທາງບ່າວຈັນ ຂໍລົດບ່າວຈັນລົງໄປເອົາ ວ່າຊັ້ນ ພີ່ນ້ອງເອີຍເນາະ. ຢູ່ພຸ້ນແຫຼະ ບ້ານເມືອງແສນ ບ້ານທາງເຂົ້າບ້ານພໍ່ນ້ອງໃຈດີເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ ບ້ານຫ້ວຍຫອກ. ມີແຕ່ຮ້ານດຽວນັ້ນແຫຼະເນາະ ໄກຊ້ຳ ພີ່ນ້ອງເອີຍ. ຢູ່ແຖວຊາຍແດນນີ້ກໍບໍ່ມີເນາະ. ບໍ່ມີ. ໂອ້ ມີແຕ່ຢູ່ພຸ້ນ. ກຳລັງຊິເຮັດຂັ້ນຕອນໃດຊະບາດນີ້? ເຮັດອັນນີ້ແຫຼະ ເຮັດຕໍ່ອັນນີ້. ອໍ ເຮັດຂາວອັນນີ້. ເຈົ້າ. ອັນນີ້ເຮັດໄມ້ອັນນີ້ມັນນີ້ເນາະ. ພໍໄດ້ຕອກອັນນັ້ນໃສ່. ຫວາຍ ຕ້ອງເຮັດໃຫ້ແລ້ວມື້ນີ້ເດ້ ຄຳມື້ແລງນີ້ ຄຳບໍ່ແລ້ວນີ້ ບໍ່ມີໝ່ອງນອນເດ້ນີ້. ເຈົ້າ ແມ່ນ ເນາະ. ຕ້ອງເອົາຜ້າກະຈາດມາ ແລ້ວຕ້ອງພາກັນຕີໃຫ້ມັນແລ້ວຈັກຂ້າງໃດຂ້າງໜຶ່ງກ່ອນ. ໃຫ້ມັນແລ້ວເລີຍ. ອໍ ພີ່ນ້ອງເອີຍ ເຮັດແຂ່ງເວລາອີ່ຫຼີອັນນີ້ເນາະ. ເຈົ້າ. ມີຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍເນາະ ເພິ່ນຄອມເມັນມາບອກວ່າ ຫາທຶນຫາຮອນຊ່ອຍນ້ອງໃຈດີເພິ່ນແດ່ເດີ ວ່າຊັ້ນ ຢາກເຫັນນ້ອງເພິ່ນໄດ້ບ້ານ ວ່າຊັ້ນ ພີ່ນ້ອງເອີຍເນາະ. ຢາກໃຫ້ນ້ອງເພິ່ນໄດ້ບ້ານໃໝ່ຄືໝູ່ ວ່າຊັ້ນ ພີ່ນ້ອງ. ອັນນີ້ກໍເປັນຂອງພໍ່ກັບແມ່ເນາະ ສ່ວນບ້ານຂອງນ້ອງເພິ່ນອີກ ວ່າຊັ້ນ ພີ່ນ້ອງເອີຍ. ໂອ້ຍເນາະ ເອົາລົງມືເລີຍອ້າຍ ລົງມື ລົງມື. ໂອ້ ຂຶ້ນມາເບິ່ງກ່ອນ ພີ່ນ້ອງ ເອົາຂຶ້ນທົດສອບເບິ່ງຄວາມແຂງແຮງກ່ອນ. ບັນໄດເອີຍ ອີ່ແຫຼະເນາະ ບັນໄດກໍບໍ່ມີ. ໂອ້ຍ ອໍ ເບິ່ງກ່ອນເດີ. ໂອ້ ແໜ້ນບາດນີ້ ພີ່ນ້ອງເອີຍ. ໂອ້ຍ ເນາະ ຄັກບາດນີ້ ສ່ຳຊິນອນບາດນີ້ ພີ່ນ້ອງເອີຍ. ວ່າເປັນເຮືອນຂະໜາດຕ່ຳເນາະ ສັງກະສີຕ່ຳໆ ພີ່ນ້ອງເອີຍ ມັນກໍຢາກຮ້ອນແດ່. ໄມ້ຢາງບົງບໍ່? ແມ່ນແຫຼະ. ອໍ ໄມ້ກໍບໍ່ມີແຖວນີ້. ໂອ້ຍ ບໍ່ມີ ເຂົາບຸກສວນໝົດ ເນາະ ມີແຕ່ມອດກິນ ມອດກິນ. ມີແຕ່ເກົ່າ ແຕ່ເຮົາມາຕັ້ງລາຍຢູ່ໃໝ່ນີ້ ມັນກໍເຮັດສວນມັນ ສວນມັນໝົດ. ມັນເຮັດສວນຫຼຸດ ເຮັດອັນແປງເປັນທີ່ດິນປູກຝັງເບິດແຫຼະເນາະ. ແມ່ນແຫຼະ. ມັນກໍເລີຍບໍ່ມີໄມ້ ພີ່ນ້ອງ. ບໍ່ມີໄມ້ເລີຍ. ເຮັດຫຍັງກໍບໍ່ໄດ້. ມັນເປັນດິນດອນຂອງພວກນາຍທຶນ ນາຍອັນນັ້ນ ເຮັດສວນເຮັດໄຮ່ເບິດແຫຼະ. ແມ່ນແຫຼະ ເນາະ ລຳບາກແດ່. ມີແຕ່ເກົ່າ ໄດ້. ໄມ້ໝົດ ປູກບໍ່ໄດ້. ບໍ່ມີໄມ້. ນີ້ໄມ້ຢາງບົງ ເຂົາເຮັດຊ່ວຍຄົວແມ່ເຖົ້າ. ເພິ່ນແບ່ງໃຫ້. ເຈົ້າ ຕັດ ບໍ່ມີບ່ອນຕັດເລີຍ. ນັ້ນນະ. ແຕ່ວ່າມັນບໍ່ທົນເນາະ ໄມ້ນີ້ເນາະ. ພວກອັນມອດກິນໄວ. ແມ່ນແຫຼະ. ປະມານປີໜຶ່ງນີ້ກໍໄປແລ້ວ. ສະບາຍດີນັກຮຽນມື້ນີ້. ປ້າ ພີ່ນ້ອງເພິ່ນໄປນັກຮຽນ ເປັນນັກຮຽນມື້ນີ້ເນາະ. ພີ່ນ້ອງເນາະ ພາກັນຮື້ກັນມ້າງທີ່ພັກທີ່ເຊົາຂອງອັນອີ່ຫຼ້ານ້ອງໃຈດີເພິ່ນມື້ນີ້. ທາງພໍ່ກັບແມ່ເພິ່ນມ້າງແຂ່ງກັບເວລາ. ຂ້າງນີ້ກໍຊິເອົາອອກຄືກັນບໍ່ອ້າຍ? ຕ້ອງໄດ້ເອົາອອກເບິດເລີຍນີ້ ພີ່ນ້ອງເອີຍ ເພາະວ່າຕ້ອງໄດ້ປ່ຽນໃໝ່ເບິດເນາະ ມື້ແລງມາ. ດີທາງອາຈານລາວເພິ່ນມີງົບ ເພິ່ນຊື້ຜ້າກະຈາດ ພີ່ນ້ອງເອີຍ. ດຽວຊິພາກັນລົງໄປແກ່ເອົາຢູ່ບ້ານພໍ່ ທາງເຂົ້າບ້ານພໍ່ເຈົ້າພຸ້ນແຫຼະ ພີ່ນ້ອງເອີຍເນາະ. ມ້າງຊ່ອຍກັນບໍ່ເຈົ້າກະ? ຮະ? ມາແຕ່ຮຽນກໍມ້າງກັນ. ພີ່ນ້ອງເອີຍເນາະ ນ້ອງເພິ່ນເກັ່ງພຸ້ນແລ້ວ ນ້ອງໃຈດີເພິ່ນນີ້ເນາະ. ກິນເຂົ້າໄດ້ລູກ ກິນແລ້ວ? ຍັງຢູ່. ມີຫຍັງກິນມື້ນີ້ ມີຫຍັງ? ພັກທ່ຽງອັນນີ້ເນາະ. ຕອນແລງຍັງຊິໄປອີກບໍ່? ເອົາ ມື້ອື່ນຢຸດ. ພາກັນ ໂດຍໆ ກິນເນາະ ຕາມສະບາຍ. ພີ່ນ້ອງເອີຍເນາະ ລຸ້ນກັນຢູ່ວ່ານ້ອງເພິ່ນຊິມີການຊ່ວຍເຫຼືອອີ່ຫຍັງແດ່ວ່າຊັ້ນ ພີ່ນ້ອງເອີຍເນາະ. ມີອັນໃຜອັນມາຊ່ອຍເຈົ້າອັນມື້ກີ້ນີ້? ອ້າຍເມຍ. ອໍ ລຸງບໍ່? ນັ້ນແຫຼະ. ໂອ້ ພໍ່ລຸງເພິ່ນ. ເຈົ້າ. ລຸງ ອ້າຍເມຍເນາະ. ເຈົ້າ. ເອົາ ອັນລາວ ເມຍລາວ ອັນຢູ່ໃສ ເຮືອນເມຍລາວ? ອໍ ເຮືອນຫຼັງອັນນັ້ນບໍ່? ໂອ້ ຂ້າງຫຼັງເຮືອນໃຫຍ່ເລີຍ. ລາວກໍບໍ່ ອັນເຮືອນລາວກໍນ້ອຍໆຄືກັນເດ້. ນ້ອຍໆກັນແຫຼະ. ລາວກໍບໍ່ມີບ່ອນຢູ່ບ່ອນອັນນັ້ນ ໝູ່ຫົວມັນເກີດສາສີ. ກັບບ່ອນນອນນະ ກໍບໍ່ມີຄືກັນ. ອັນນີ້ບໍ່ໄຮ່ລາວນະ? ແມ່ນ ໄຮ່ລາວ ເຮົາກໍບໍ່ໄຮ່ກໍບໍ່ມີເລີຍປີນີ້. ສະນັ້ນເພິ່ນກໍຈູດເດ້ນີ້ເນາະ. ອໍ ພີ່ນ້ອງເອີຍເນາະ ເພິ່ນຮື້ເພິ່ນເຮັດແຂ່ງເວລາໃຫ້ແລ້ວມື້ນີ້ ຈັ່ງຊັ້ນບໍ່ມີໝ່ອງນອນມື້ແລງວ່າຊັ້ນ. ໂທ້ ຈົ່ງອັນ ໂອ້ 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 ແມ່ເພິ່ນຢູ່ນີ້ວ່າຊັ້ນ ລະວັງເດີ ລະວັງຢຽບເດີ ໂອ້ຍ ອຶບ ລະວັງຢຽບເຫຼັກຕະປູເດ້ນີ້ເນາະ ຕະປູຫຼາຍຊ້ຳ ອຶບ. ເຊົ້ານີ້ມາບາງນີ້ ບ່າວໄລ່ຈົນຢາກລົງ ມັນຈົນຢາກລົງ ຢາກລົງເຮືອນນີ້. ມັນຕີງໝົດເລີຍແມ່ນບໍ່? ໃສ່ຕົວນີ້ນະມັນຢູ່ນະ ເນາະ ໃສ່ຕົວນີ້ເສົາດຽວຢູ່ ຕອນເຮົາອອກຕົວນັ້ນເປື່ອຍ ໂອ້ຍ ລາວບໍ່ກ້າຂຶ້ນນະ. ມັນຕີງໝົດເລີຍ ແຕ່ວ່າເຮົາລົງກໍໄດ້ ເຈົ້າມາໄງ. ຕັ້ງແຕ່ດົນແລ້ວເນາະ ເຮັດເຮືອນຫຼັງນີ້ເນາະ. ໂອ້ ໄດ້ 10 ປາຍປີແລ້ວ. ປາດໂທ້ ພີ່ນ້ອງເອີຍ ມັນຈົນດອກມັນນະ ໄມ້ໄລ່ນະ ເປື່ອຍໝົດເລີຍເດ້ ເນາະ. ເອົາໄລ່ບໍ່ກ້າຂຶ້ນ ລາວຢາກໄປຖ່າຍຢູ່ນີ້ ລາວບໍ່ກ້າຂຶ້ນ. ເປັນກັບມັນເປັນໄມ້ອັນນີ້ແດ່ເນາະ ໄມ້ມັນເປັນໄມ້ລຽງລຳ ໄມ້ອັນຫຼອກຊື່ໆ ພີ່ນ້ອງເອີຍ. ມອດກິນໝົດ. ໂຕໝໍ້ແຫກແຕກກະໂພແລ້ວເນາະ. ອັນເປັນອ້າຍ ອັນຕິດກັນນີ້ບໍ່ ກັບແມ່ນ້ອງອັນນີ້ເພິ່ນນີ້? ໂອ້ ກັນ ພໍ່ແມ່ດຽວກັນ. ຈັກປີແລ້ວອ້າຍນີ້? ໂອ້ 30 ປາຍແລ້ວ 32 ບໍ່? 32. ເອົ້າ ຍັງເປັນນ້ອງຢູ່ຊັ້ນເນາະ. ແມ່ເອົາ 30 ເຮົາກໍບໍ່ຈັກ. ຍັງເປັນ ຄຳວ່າ 30 32 ຍັງເປັນນ້ອງອັນວ່າບ່າວຈັນຢູ່ຊັ້ນ ພີ່ນ້ອງເອີຍ ເນາະ. ໂດຍ ບ່າວຈັນ 34 35 ເນາະ ເປັນນ້ອງພໍ່ນ້ອງອັນໃຈດີປີໜຶ່ງ. ພໍ່ນ້ອງໃຈດີເພິ່ນ 36 ບໍ່? ໄດ້ແລ້ວ 38 ພໍ່ໃຈດີ ເນາະ. 41 ຕ້ອງມີແລ້ວ. ໂອ້ ເຮົາຍັງນ້ອຍລະເອົານ້ອງເຮົານີ້. ເຮົາຈົນໃຫຍ່ສ່ຳນີ້ແລ້ວ ແລ້ວ 42 44 ແລ້ວ. ແມ່ນ້ອງອັນໃຈດີເພິ່ນຈັກປີຊະ? ບໍ່ຈັກປີນະນີ້ ເອົາມົວເອົາ. ໄດ້ 28 ຕອນ 28 ເນາະ. 28 ປີ 28. ໂອ້ຍ ມີແຕ່ບໍ່ຮູ້ອາຍຸຕົວເອງຈັກຄົນ. ຮູ້ເລີຍ ຄົນລາວເຂົາຈັບແມ່ນເນາະ. ໄທເຮົານີ້ບໍ່ໄດ້ຈັບເລີຍນະ. ບໍ່ຈື່ ຍັງບໍ່ຮູ້ຈັກ ໃໝ່ໆນີ້ຍັງບໍ່ຮູ້ຈັກ ຈັກປີ ຈັກປີ ປະມານໄດ້ 12 ປີ 13 ປີ. 2 ປີ. ຄືຊິແມ່ນຢູ່ນ້ອງໃຈດີເພິ່ນນະ ພີ່ນ້ອງເນາະ ກໍຊິ ນ້ອງໃຈດີກໍຍັງຫຼົງຢູ່. ຍັງເຂົ້າບໍ່ຈັກແຕ່ກັບໂຕເອງ. ຈື່ເອົາເດີເນາະ ຈື່ເອົາ. ມີສຳມະໂນຢູ່ບໍ່ຊະເອື້ອຍ ເຈົ້າ ອັນແມ່ນ້ອງໃຈດີນີ້ ບໍ່ໄດ້ມີບໍ່ສຳມະໂນ? ໂອ້ ກໍຢູ່ກັນແບບອັນນັ້ນຊື່ໆຊັ້ນນີ້ ພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ມີສຳມະນົງສຳມະໂນເປັນຂອງຕົວເອງຊ້ຳ. ກວ່າແລ້ວ 41 12 ເຮົາຍັງ 30 ປາຍແລ້ວ. ໂອ້ ຢູ່ແບບລ້າໆເນາະ ຢູ່ເປັນອັນວ່າທຸກຄົນ ຄ້າຍໆຄົນອັນວ່າຕົກຫຼົ່ນໄປຊື່ໆເດ້ຊັ້ນນີ້ ພີ່ນ້ອງເອີຍເນາະ ບໍ່ມີສຳມະໂນຕົວເລກນີ້. ມັນຕາມຄວາມຈິງແລ້ວ ເຈົ້າເປັນຄອບຄົວນີ້ແຫຼະ ເຈົ້າຕ້ອງມີສຳມະໂນເນາະ ຕ້ອງມີສຳມະໂນຕົວເລກ ຂຶ້ນກັບຄອບຄົວຊຸມເຈົ້າເອງແຕ່ເກົ່າ. ເນາະ. ໂອ້ ຄວາມຈິງນີ້ ຄົນລາວເຮົານີ້ຫຼາຍເດ້ພີ່ນ້ອງເອີຍເນາະ ແຕ່ວ່າເພິ່ນບໍ່ໄດ້ຈົດຊື່ໆ ສ່ວນຫຼາຍເຂດພີ້ແຫຼະເນາະ ເຂດແຖວເຊໂປນນີ້ ຕາມໝູ່ບ້ານ ຖາມສ່ວນຫຼາຍນີ້ຍັງບໍ່ມີເນາະ ຍັງບໍ່ມີອັນສຳມະໂນຕົວເລກ. ເນາະ ຕ້ອງເຮັດເດ້ເດີເນາະ ຕ້ອງເຮັດພີ່ນ້ອງເອີຍ. ໂຕໜຶ່ງ ໄກ່ໂຕໜຶ່ງຍັງບໍ່ໄດ້ ຢາກເຮືອນພໍ່ແມ່. ໂອ້ ພໍ່ແມ່ເຈັບໄຂ້ກໍໃຫ້ຢູ່ຕາລາງນີ້ແຫຼະ. ໂອ້ ແບບເຈົ້າບໍ່ໄດ້ມີຂຶ້ນເຮືອນບໍ່ໄດ້ບໍ່? ໂດຍ ເພາະວ່າຍັງບໍ່ໄດ້ເສຍຮີດເນາະ. ບໍ່ໄດ້ເສຍຮີດກໍຢາກ ແຕ່ໄດ້ໝູໂຕໜຶ່ງ ໄດ້ໄກ່ໂຕໜຶ່ງ ກໍຈຳຮີດ ແປງຍັງບໍ່ທັນແປງ ແລະຂຶ້ນໄດ້ເຮືອນກໍ ອັນເຈົ້າແຕ່ງກັນຮຽບຮ້ອຍແລ້ວບໍ່ກັບພໍ່ນ້ອງ? ຢູ່ນຳກັນຊື່ໆບໍ່? ໂດຍ. ໂອ້ ມີໝູໂຕໜຶ່ງ ໄກ່ໂຕໜຶ່ງ ກໍຂຶ້ນໄດ້ເຮືອນພໍ່ແມ່. ຍັງບໍ່ທັນໄດ້ກະ ແມ່ພໍ່ເຈັບໄຂ້ກະ ແບບຢູ່ຕາລາງຊື່ໆແຫຼະ ຂຶ້ນບໍ່ໄດ້. ໂອ້ ແບບອັນດຽວກັນກັບນ້ອງ ອັນວ່ານ້ອງອອນຢູ່ບ້ານສະແລວ ພີ່ນ້ອງເອີຍເນາະ. ເພິ່ນໄປຢູ່ນຳລູກນຳຜົວຊື່ໆ ຍັງບໍ່ທັນໄດ້ແຕ່ງເນາະ. ໂດຍ. ແລ້ວກະເວລາຊິເມືອຢ້ຽມພໍ່ແມ່ເນາະ ກະບໍ່ໄດ້ຂຶ້ນເຮືອນບໍ່ໄດ້ເນາະ. ໂດຍ ຢູ່ຕາລາງ. ຄັນມານອນ ຄັນບໍ່ໄດ້ເຮືອນນີ້ກະໄປນອນຢູ່ເຮືອນນ້າສາວ. ນອນເຮືອນນຳແມ່ບໍ່ໄດ້. ໂດຍ ບໍ່ໄດ້. ໂອ້ຍເນາະ ພີ່ນ້ອງເນາະ ເປັນອີກຄອບຄົວໜຶ່ງຊະແລ້ວນີ້ຊະ ພີ່ນ້ອງເອີຍເນາະ ທີ່ວ່າຂຶ້ນເຮືອນພໍ່ແມ່ບໍ່ໄດ້ນີ້ ຕ້ອງມີໝູເນາະ ໄປຈ້ຳຮີດເນາະ. ໂດຍ. ຕ້ອງມີໝູມີໄກ່. ແມ່ເປັນໄຂ້ ພໍ່ເປັນໄຂ້ກະໃຫ້ຊື່ໆແຫຼະ ຢູ່ຕາລາງແຫຼະ ເປັນເຈັບໄຂ້ ຕ້ອງເບິ່ງເພິ່ນຢູ່ຕະລຸ່ມຕາລາງພີ້ແຫຼະເນາະ. ໂດຍ. ໂອ້ ສະແດງວ່າພໍ່ກັບແມ່ນ້ອງໃຈດີເພິ່ນນີ້ບໍ່ໄດ້ແຕ່ງກັນຊະເນາະ. ໂດຍ. ຢູ່ນຳກັນດ້ວຍຄວາມຮັກຄວາມແພງຊື່ໆ. ໂດຍ. ຮູ້ຈັກສອງຝັ່ງສອງຝ່າຍເນາະ ພໍ່ເຖົ້າ ພໍ່ປູ່ແມ່ຍ່າ. ຄ່າດອງເພິ່ນເທົ່າໃດຊະ ຄ່າດອງເຈົ້ານີ້? ຄ່າດອງບໍ່ວ່າດອກ ແຕ່ແລ້ວຮີດກໍພໍ. ບໍ່ມີເງິນ. ຕ່າງຄົນຕ່າງບໍ່ມີເນາະ ເພິ່ນກໍເນາະ. ໂດຍ. ທັງລູກທັງຜົວເພິ່ນກໍບໍ່ມີເດ້ ເຮັດທີ່ໃດຊັ້ນເນາະ. ແຮງກະແຕັກຮີດກະໄກ່ໂຕໜຶ່ງ ໝູໂຕໜຶ່ງ ຂຶ້ນໄດ້ກະຍັງບໍ່ມີ. ອັນພໍ່ ອັນນີ້ເພິ່ນນີ້ກໍເປັນອັນລາວເທິງຄືກັນບໍ່? ໂດຍ ລາວເທິງ. ອໍ ຢ້ານວ່າເປັນອັນຜູ້ໄທບໍ່ແມ່ນບໍ່? ບໍ່. ເນາະ ເບິ່ງລາວຄືບໍ່ຄືຄົນອັນຊົນເຜົ່າຊະດອກ ຄືເຊິ່ງຊິແມ່ນວ່າຜູ້ໄທ ບໍ່ແມ່ນເນາະ ລາວເທິງຄືກັນເນາະ. ໂດຍ. ຢ້ານລົມນີ້ ຢ້ານລົມເຮືອນນີ້ກະປົບຢູ່ເຮືອນນ້າສາວແຫຼະ. ແຕ່ນອນຢູ່ເຮືອນນີ້ໄດ້ບໍ່? ໄດ້. ອໍ ສາວລາ ນ້າສາວ. ນ້າສາວບໍ່? ເຈົ້າເອີ້ນແມ່ລາວນ້າສາວບໍ່? ໂດຍ ນ້າສາວ. ເປັນນ້ອງພໍ່ເນາະ. ເຫັນນ້ອງເພິ່ນບອກຢູ່ມື້ນັ້ນວ່າເປັນນ້ອງພໍ່ ແຕ່ວ່າຄົນລະພໍ່ລະແມ່ເນາະ. ໂດຍ. ແຕ່ກ່ອນ ແບກໄມ້ປູນີ້ກະລູກນ້າສາວສາວລາ ກັບກົງມີນ້ອງ ນ້ອງເພິ່ນຊ່ອຍ. ໂດຍ. ພີ່ນ້ອງເອີຍ ນ້ອງໝົດ ແບກກັນມາແຕ່ປ່າພຸ້ນເນາະ. ໂດຍ. ຈົນພໍພີ່ນ້ອງເອີຍ ນ້ອງເພິ່ນກໍໄດ້ ຍັງບໍ່ໄດ້ເຂົ້າໄປດິນນ້ອງເພິ່ນ ນຳນ້ອງເພິ່ນຢູ່ມື້ນີ້ພີ່ນ້ອງ. ດຽວຊິເຂົ້າໄປທັກໄປຖາມເບິ່ງຢູ່ ສາວສີດອກແຄເຮົາ ນ້ອງອັນວ່າ ນ້ອງຫຼ້າເນາະ ຊື່ເພິ່ນເນາະ ນ້ອງລາ ນ້ອງລາລາ. ເຮັດວຽກແນວອື່ນເຂົາຊ່ອຍບໍ່ ເຂົາບໍ່ຊ່ອຍ ແຕ່ວຽກເວລາເຮັດເຮືອນເຮັດຊານເຂົາຊ່ອຍໄດ້ ເນາະ. ຄັນວ່າຮວບວຽກສວນເຮົາເຮັດເອງເນາະ. ໂດຍ ວຽກໃຜວຽກມັນ. ວຽກນີ້ກະເພື່ອວຽກລາວກະເຮົາຊ່ອຍຄືກັນ ລາວບອກ ຜູ້ໜຶ່ງຊ່ອຍຜູ້ໜຶ່ງ. ເປັນວຽກອັນ ວຽກເຮືອນວຽກຊານໄປຊີ້ ເພິ່ນກໍຊ່ອຍກັນດີພີ່ນ້ອງເອີຍເນາະ. ເອົາ ຊ່ອຍກະຢູ່ບໍ່ໄດ້. ໂອ້ ເດີ. ມີເຮືອນຄົວເຮືອນຫຍັງກະເຮັດເຮືອນຄົວເຂົາແດ່ ຄ່ອຍໆນີ້ກະຢູ່ເລີຍ ເນາະ. ລາວບໍ່ໄດ້ຊ່ອຍກະບໍ່ໄດ້ແລ້ວແຫຼະ. ດຽວເຮົາຊິໄປແກ່ເອົາຜັກກະຈາດກ່ອນເດີຊັ້ນ. ໂດຍ. ເນາະ ອາຈານເພິ່ນຊວນໄປເອົາຜັກກະຈາດມາໃຫ້ວ່າຊັ້ນພີ່ນ້ອງເອີຍເນາະ. ເຫັນເພິ່ນວ່າມີງົບບໍ່ພີ່ນ້ອງ ຈັກແນວໃດ ດຽວຖາມທາງອາຈານລາວກ່ອນເນາະ. ເພິ່ນຄືຊິພໍຢູ່ ຄຳເອົາມາ 10 ແຜ່ນນີ້ເຫຼືອພີ່ນ້ອງເອີຍເນາະ. ອັນນີ້ກໍສອງ ຂ້າງນີ້ສອງ ສີ່ ຫົກ ປະມານແປດແຜ່ນເນາະ. ປະມານແປດ ປະມານແປດແຜ່ນ ແປດແຜ່ນກໍເດືອ ໃສ່ເນາະ ຕົວນີ້ເນາະ. ໃສ່ ໃສ່ ອັນຈົ່ງເຮັດອັນປ່ອງຢ້ຽມນີ້ເດີ ຢ້ານມັນຮ້ອນ. ແລ້ວ ຈົ່ງນີ້ປັບເດີ ຈັກໜ້ອຍບໍ່ມີປ່ອງຢ້ຽມໂລດ ປາໂທ້ ເນາະ ຫາຮູອອກຮູເຂົ້າບໍ່ໄດ້ເດ້ຫັ້ນ ພີ່ນ້ອງເອີຍ. ໄດ້ເລີຍນະ ເຈາະຈັກກີ້ເດ້ ອັນນີ້ລອດ ເອົາອອກນອກ ຕາຈັບນີ້ເດ້ ນີ້ຈັບນີ້ນະ. ໂອ້ ມັນຄວາຍເບິດລະພີ່ນ້ອງເອີຍເນາະ ເຮືອນລາວກະ ອັນນີ້ຕະລີບໍ່ ຍັງບໍ່ ແລ້ວຈະຖວງໄດ້ບໍ່ ເປັນຫຍັງທີ່ເຮົາ ເອົາຊະ ໂອເຄ ພີ່ນ້ອງເນາະ ກະພົບເຈີກັນອີກຄລິບໜ້າແລ້ວກັນເນາະ ທາງບ່າວຈັນຊິພາກັນລົງໄປຫາຊື້ຜ້າກະຈົງກະຈາດກ່ອນ ພີ່ນ້ອງເອີຍເນາະ ມີແຕ່ແຫ່ງດຽວ ພີ່ນ້ອງ ຢູ່ເຊໂປນພຸ້ນເນາະ ຢູ່ເຂດນີ້ບໍ່ມີ ຫວັງເດີ. ເນາະ ກະເຫັນຄວາມແຕກຕ່າງມື້ນີ້ ພີ່ນ້ອງເອີຍ ພາກັນຮື້ມ້າງບ້ານຫຼັງເກົ່າເນາະ ສ້ອມແຊມໝູ່ພັກໃຫ້ທາງພໍ່ກັບແມ່ນ້ອງໃຈດີ ພີ່ນ້ອງເອີຍເນາະ ກະຂໍຂອບພະຄຸນເນາະ ເບິດສູ່ຜູ້ສູ່ຄົນທີ່ຕິດຕາມເບິ່ງຊົມຄລິບຈົນຈົບ ບໍ່ຂ້າມໂຄສະນາເດີ ພີ່ນ້ອງເດີເນາະ ຕິດຕາມເບິ່ງເນາະ ໃຫ້ມັນແລ້ວມື້ນີ້ວ່າຊັ້ນ ພີ່ນ້ອງເອີຍເນາະ ເລັ່ງມືເນາະ ການຢູ່ມື້ແລງວ່າຊັ້ນຊະເນາະ ພົບກັນໃໝ່ ເດີໆໆ ເອົາ ເຊີນແຊບ ເຊີນແຊບ ໄປຊະພີ່ນ້ອງເນາະ ຂໍໂຕກ່ອນ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີ ເບິດສູ່ຜູ້ສູ່ຄົນເດີເນາະ ໄປພີ່ນ້ອງເອີຍ ໂຕ ຮ້ອນເນາະ ຕອນທ່ຽງໆ ແດດປ່ຽງໆ ພີ່ນ້ອງເອີຍ.